ແຕ່ເກີດມາຍັງບໍ່ເຄີຍເຫັນຫົວໜ້າວົງໝໍລຳວົງໃດ ໄດ້ມາໄລລ້ານແຕກຊວດໆທຸກປີ ທຸກປີທີ່ປິດລະດູການ ແລະ ທຸກຄັ້ງທີ່ເປີດລະດູການ ຫາກໍເຫັນຜູ້ດຽວ ຄືບອສນົກ ພົງສະກອນ ແຫ່ງວົງສຽງວີຫົກນີ້ລະ. ສະບາຍດີ FC ແຟນຄລັບສຽງວີຫົກໝົດສູ່ຜູ້ສູ່ຄົນ ມາພົບມາພໍ້ກັນຄລິບນີ້ ໂດຍສະເພາະ FC ຂອງບອສນົກ ພົງສະກອນ ພໍ່ຂອງນ້ອງອາອາຍ ສະກຸນນະພອນເນາະ ລູກສາວຂອງພໍ່ໆແມ່ໆນັ້ນເອງ. ມື້ວານນີ້ເປັນວັນປິດລະດູການຂອງວົງສຽງວີຫົກ ຫຼາຍຄົນກໍຄົງຈະໄດ້ຮັບໄດ້ຮູ້ ຫຼາຍຄົນກໍຄົງຈະໄດ້ເຫັນແລ້ວແຫຼະ ມີນ້ອງທິດາລາວ ລູກສາວຂອງພໍ່ພູ ສີວິໄລ ໄດ້ໄປຮ່ວມຂຶ້ນເວທີນຳ ກໍໄດ້ຮັບຄວາມສົນອົກສົນໃຈຢ່າງມາກໜ້າຫຼາຍຕາ. ເຊິ່ງທາງວົງສຽງວີຫົກ ບອສນົກກັບບອສນຸ ເພິ່ນບອກວ່າ ຄັນຖ້າຈະສະໜັບສະໜູນສົ່ງເສີມນ້ອງທິດາລາວແລ້ວ ຈະໃຫ້ນ້ອງໄປຂຶ້ນຕອນທີ່ຄົນບໍ່ເຂົ້າ ມັນກໍເປັນໄປບໍ່ໄດ້. ເພິ່ນຈັດໃຫ້ໃນຊ່ວງທີ່ຄົນເຂົ້າມາຄັບຄາໜາແໜ້ນເຕັມສະໜາມ ຈຶ່ງຈັດໃຫ້ນ້ອງທິດາລາວອອກມາໂຊຄວາມສາມາດ. ກໍຫວັງວ່າ FC ແຟນຄລັບຂອງສຽງວີຫົກ ຈະໄດ້ເຫັນ ຈະໄດ້ຮູ້ຈັກນ້ອງທິດາລາວ. ອັນນີ້ຄືຄວາມຄິດຂອງບອສນົກ ແລະ ບອສນຸ ບໍ່ຄິດບໍ່ຝັນວ່າເຂົາເຈົ້າຈະໃສ່ໃຈ ໃຫ້ກຽດນ້ອງທິດາລາວຂະໜາດນີ້ ທ່ານຜູ້ຊົມ. ສົມແລ້ວແຫຼະທີ່ເພິ່ນເປັນຄົນດີ ເປັນຄົນທີ່ໃຫ້ໂອກາດແກ່ລູກແກ່ເຕົ້າ ໃຫ້ໂອກາດແກ່ນ້ອງແກ່ນຸ່ງ ໄດ້ມີໝ່ອງທຳມາຫາກິນ. ມັນຈຶ່ງສົ່ງໃຫ້ມີ FC ແຟນຄລັບມັກຮັກໃນຕົວບອສນົກ ໃນນິໄສໃຈຄໍຂອງບອສນົກ ແລ້ວກໍຈັດມາໄລລ້ານໃຫ້ບອສນົກເປັນປະຈຳໃນວັນສຳຄັນ ບໍ່ວ່າຈະເປີດລະດູການ ບໍ່ວ່າຈະປິດລະດູການ ຄືເປັນ FC ແຟນຄລັບຄົນດຽວ ແລະ ມາໄລນີ້ບໍ່ໄດ້ຮ່ວມກັບໃຜ ໄດ້ໃຫ້ພຽງແຕ່ຄົນດຽວ. ເຫັນແບບນີ້ມາຫຼາຍຄັ້ງຫຼາຍຄາວ ແລະ ກໍບໍ່ຄິດບໍ່ຝັນວ່າມື້ວານນີ້ປິດລະດູການ ບອສນົກກໍມາໄລລ້ານແຕກອີກແລ້ວ. ອັນນີ້ສະເພາະຄົນດຽວໃດ໋ ຍັງບໍ່ລວມກັບແມ່ຮັກຄົນນັ້ນ ແລະ ແມ່ຮັກຄົນນີ້ ແລະ ຫຼາຍບ້ານຮັກອີກຕື່ມ. ແຕ່ສະເພາະແມ່ອ້ອຍເນາະ ແມ່ອ້ອຍຈາກ USA ຟາດໄປຄົນດຽວເນາະໆ ຊ້ຳແມ່ນບໍ່? ຄັນຜິດຕ້ອງຂໍອະໄພເດີ ຄັນມີຄົນຮ່ວມນຳກໍໄດ້ 1 ລ້ານກວ່າຄະແນນ. ປາດໂທ້ ໂທ້ ໂທ້. ຕັ້ງແຕ່ຂ້ອຍຕິດຕາມໝໍລຳມາ ຕິດຕາມສຽງວີຫົກມານະ ຕິດຕາມໝໍລຳມາຊະ ຍັງບໍ່ທັນມີຫົວໜ້າໝໍລຳວົງໃດທີ່ໄດ້ມາໄລລ້ານແຕກຕະຫຼອດທຸກຄັ້ງເມື່ອປິດເມື່ອເປີດລະດູການ. ຖ້າພວກເຈົ້າວ່າມີວົງໃດ ຄອມເມັນມາບອກຊື່ວົງຂ້ອຍແດ່ ຂ້ອຍຊິເຂົ້າໄປເບິ່ງໃຫ້ເຫັນກັບຕາ. ແຕ່ສຳລັບຂ້ອຍ ຕັ້ງແຕ່ຕິດຕາມໝໍລຳມາເກືອບ 3 ປີ ຂ້ອຍຫາກໍເຫັນແຕ່ບອສນົກ ພົງສະກອນ ຫົວໜ້າວົງສຽງວີຫົກເທົ່ານັ້ນ. ຂະໜາດຫົວໜ້າວົງໂຊຊຽວ ວົງດັງໆ ຍັງບໍ່ມີມາໄລແຕກຮອດ 500,000 ຊ້ຳ ບໍ່ມີ ມີແຕ່ຫຼັກໝື່ນມີຢູ່. ລາຍລະອຽດໃຫ້ທຸກຄົນໄປຊົມກັບຕາຊະວ່າມາໄລຫຼັກລ້ານມັນເປັນແນວໃດ ໃຫ້ໄປຊົມພ້ອມໆກັນເລີຍ. ສົມມອບຄວາມສຸກຕໍ່ທັງສອງແມ່ໜຸ່ມໃສ່ຄົນປະກອບ. ເປັນຈັ່ງໃດທຸກຄົນ ໄດ້ເຫັນກັນແລ້ວຫຼືຍັງ? ໄດ້ເຫັນກັບຕາ ໄດ້ຟັງກັບຫູແລ້ວຫຼືຍັງ? ມາໄລລ້ານ ຕອນເປີດລະດູການກະເຫັນມາໄລລ້ານເນາະ ຕອນນັ້ນເນາະ ແລ້ວຕອນວັນເກີດບອສນົກບໍ ກະເຫັນລົດບ້ານຄັນໃໝ່ ລາຄານີ້ບໍ່ແມ່ນ 2-3 ລ້ານຂຶ້ນໜ້າບໍ ລົດບ້ານຫັ້ນ. ເປັນລະດູການ ຟາດມາໄລລ້ານອີກແລ້ວ ປາໂທ້ ສະຫຼຸບລວມແລ້ວປີນີ້ ແມ່ອ້ອຍຈັດໜັກຈັດເຕັມໃຫ້ກັບຫົວໜ້າບອສນົກ ພົງສະກອນນີ້ ວົງສຽງວິຫົກນີ້ ຫ້ວຍ ປາໂທ້ ຫຼາຍລ້ານເຕີບ. ຖ້າບໍ່ຮັກສ່ຳກັບລູກກັບເຕົ້າ ເຂົາກະຄົງບໍ່ຈັດໜັກຈັດເຕັມໃຫ້ຂະໜາດນີ້. ແລ້ວຄັນຖ້າບອສນົກບໍ່ເປັນຄົນຮູ້ຜູ້ດີ ບໍ່ເປັນແບບຢ່າງໃຫ້ກັບວົງໝໍລຳ ທັງພໍ່ຮັກແມ່ຮັກກໍຄົງບໍ່ຕິດອົກຕິດໃຈ ກໍຄົງບໍ່ຮັກແພງຂະໜາດນີ້. ທຸກສິ່ງທຸກຢ່າງມັນກະຂຶ້ນກັບໂຕບອສນົກ ພົງສະກອນຫັ້ນລະເນາະ. ເພິ່ນຊ່າງເວົ້າຊ່າງວ່າ ເພິ່ນຊ່າງນຳພາທີມງານຈົນເຮັດໃຫ້ຫຼາຍຄົນຜູ້ທີ່ມີເງິນມີຄຳ ຮູ້ສຶກຮັກ ຮູ້ສຶກມັກບອສນົກ ພົງສະກອນ ເພາະເປັນຄົນທີ່ຈິດໃຈດີ ມີສິນມີທຳຢູ່ໃນໂຕ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ກໍສຳລັບມາໄລປິດລະດູການຂອງພໍ່ນົກ ພົງສະກອນ. ດຽວຄລິບຕໍ່ໄປຈະມາເວົ້າເລື່ອງລາວຂອງລູກສາວ ອາອາຍ ສະກຸນນະພອນ ວ່າຈະມີມາໄລແຕກຄືໝູ່ຫຼືບໍ່ ຈັກໝື່ນຈັກແສນ ດຽວເອົາໄວ້ຄລິບໜ້າກໍແລ້ວກັນ. ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດຢາກສົ່ງກຳລັງແຮງໃຈ ຢາກປະກອບຄຳຄິດຄຳເຫັນແນວໃດ ກໍປະກອບມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.